ສະບາຍດີທຸກຄົນ, ມື້ນີ້ເຮົາຈະອອກໄປຊື້ຂອງກິນເນາະ, ໄປຊື້ຂອງກິນມາເຮັດກິນ. ດຽວໄປເບິ່ງກັນວ່າເຮົາຈະໄປຊື້ຫຍັງກິນ. ຕອນນີ້ຮູ້ສຶກວ່າຢາກກິນເຂົ້າ, ດຽວເຮົາຈະໄປຊອກຊື້ຂອງກິນກັນເນາະ. ດຽວໄປເບິ່ງກັນເລີຍວ່າເຮົາຈະໄປຊື້ແມ່ນຫຍັງແດ່ທີ່ມັນເປັນຕາກິນທີ່ສຸດຫັ້ນນະ ແລະ ແມ່ນຫຍັງແດ່ທີ່ມັນຈະເປັນຂອງໂປດຂອງເຮົາທີ່ເຮົາຈະຊື້ໄປເຮັດກິນມື້ນີ້. ດຽວໄປເບິ່ງກັນເລີຍ. Fill up, baby, fill on me. Pull up if you're feeling lonely. Fill up, baby, fill on me. Pull up if you're feeling lonely. ທຸກຄົນ, ຕອນນີ້ເຮົາມາຮອດຫ້ອງແລ້ວເນາະ. ຄືເຮົາບໍ່ໄດ້ມີຫຍັງເລີຍທີ່ຈະເອົາມາເຮັດກິນເນາະ, ເພາະວ່າໄປຕະຫຼາດເຂົາເຈົ້າປິດ ແລະ ສິ່ງທີ່ເຮົາຢາກໄດ້ ເຮົາຢາກກິນຫັ້ນນະ ມັນບໍ່ມີເນາະ, ເຂົາເຈົ້າບໍ່ຂາຍແລ້ວ. ຕອນນີ້ເຮົາອົດກິນເລີຍ. ສິ່ງທີ່ມີຫັ້ນເຮົາພັດບໍ່ມີເງິນຊື້ເນາະ, ເພາະວ່າຊ່ວງນີ້ຫັ້ນນະ ຂອງກິນ ຫຼືວ່າສິນຄ້າຫຼາຍຢ່າງ ລາຄາມັນເລີ່ມແພງ. ເຮົາບໍ່ມີເງິນຊື້ກິນ. ສະຫຼຸບແລ້ວເຮົາໄດ້ແຕ່ນ້ຳປັ່ນຈອກໜຶ່ງ. ສຳລັບຄລິບນີ້ຈົບພຽງເທົ່ານີ້. ບາຍບາຍ.